ສະບາຍດີຊາວ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ກໍມາພໍ້ກັບບ່າວສີ ສີເມືອງຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວສີ ສີເມືອງຈະມາບອກສູດສະຫຼາຍນິ້ວທໍ່ສົ່ງພີ່ນ້ອງເດີ. ສູດບູຮານດັ້ງເດີມ ຕັ້ງແຕ່ປູ່ຍ່າຕາຍາຍເຮົາເດີພີ່ນ້ອງເດີ. ສູດສະຫຼາຍນິ້ວທໍ່ສົ່ງ ຜູ້ທີ່ຍ່ຽວຍາກ ຍ່ຽວຟືດ ຍ່ຽວແລ້ວເຈັບໃນທໍ່ສົ່ງເດີພີ່ນ້ອງເດີ. ຍິງຊາຍກໍຄືກັນ ລອງເບິ່ງເດີພີ່ນ້ອງເດີ. ຂ້າພະເຈົ້າກໍໄດ້ສູດໜຶ່ງມາ ທີ່ວ່າເພິ່ນນຳໃຊ້ແຕ່ດັ້ງເດີມເດີ. ມີສະໝຸນໄພສາມຢ່າງປະສົມເຂົ້າກັນເນາະພີ່ນ້ອງ. ຂ້າພະເຈົ້າກໍເລີຍໄດ້ນຳຄົນເຖົ້າບູຮານມາ ເຂົາບອກ ກໍເລີຍມາສ້າງເປັນຄລິບ ເພື່ອເປັນວິທະຍາທານໃຫ້ລູກຫຼານສຶກສາຮ່ຳຮຽນ ຫຼືວ່ານຳໄປໃຊ້ລອງເບິ່ງວ່າມັນດີແທ້ບໍ່ນະ. ນີ້ແມ່ນສູດສະຫຼາຍນິ້ວທໍ່ສົ່ງເດີພີ່ນ້ອງເດີ. ໜຶ່ງ ແມ່ນຫຍ້າຍຸບເດີພີ່ນ້ອງເດີ. ນີ້ ອັນນີ້ຄືຫຍ້າຍຸບເດີພີ່ນ້ອງເດີ. ນີ້ຄືຫຍ້າຍຸບ ແຕ່ວ່າເອົາແຕ່ຮາກມັນເດີພີ່ນ້ອງເດີ. ເອົາແຕ່ຮາກມັນເດີ ຮາກຫຍ້າຍຸບເດີ ຕັດເອົາແຕ່ຮາກມັນພຽງນີ້ ໃຫ້ພີ່ນ້ອງເບິ່ງລະອຽດເດີພີ່ນ້ອງເດີ. ຕັດເອົາຮາກຫຍ້າຍຸບ ຕັດເອົາແຕ່ຮາກມັນ ຂຸດເອົາຮາກຫຍ້າຍຸບມາໜຶ່ງກຳມືເດີພີ່ນ້ອງເດີ ໜຶ່ງກຳມື. ນີ້ຄືໜຶ່ງສະໝຸນໄພ ຄືຮາກຫຍ້າຍຸບເນາະ. ສອງ ແມ່ນນີ້ເດີພີ່ນ້ອງເດີ. ດຽວບ່າວສີ ສີເມືອງກໍເອົາມາໃຫ້ພີ່ນ້ອງເບິ່ງລະອຽດກ່ອນ. ສອງ ແມ່ນຫົວຫຍ້າເດີພີ່ນ້ອງເດີ. ຫົວຫຍ້າແຫ້ວໝູ ຫົວຫຍ້າແຫ້ວໝູເດີ. ນີ້ ເອົາແຕ່ຫົວມັນຄືກັນເດີພີ່ນ້ອງ. ນີ້ຄືຫຍ້າແຫ້ວໝູພີ່ນ້ອງ. ນີ້ ມີໃບມັນກໍເປັນຈັ່ງຊີ້ ຫຍ້າແຫ້ວໝູ. ອັນນີ້ເອົາແຕ່ຫົວມັນເດີພີ່ນ້ອງເດີ. ຫົວກັບຮາກ ໜຶ່ງກຳມືຄືກັນເດີ ມາປະສົມກັບຮາກຫຍ້າຍຸບ ລວມກັນແນວລະກຳມືເນາະພີ່ນ້ອງເນາະ. ໃຫ້ພີ່ນ້ອງເບິ່ງນຳກັນ. ສາມ ພີ່ນ້ອງ ແມ່ນອັນນີ້ ບ່າວສີ ສີເມືອງເຢືອອອກກ່ອນເດີ. ສາມ ແມ່ນຫົວເອື້ອງພີ່ນ້ອງເດີ ຫົວເອື້ອງ. ນີ້ ອັນນີ້ຄືຫົວເອື້ອງ ເຫັນບໍ່ພີ່ນ້ອງ? ຫົວເອື້ອງ ໃຫ້ພີ່ນ້ອງໄດ້ເບິ່ງລະອຽດນຳກັນ. ບາງຄົນອາດຈະບໍ່ຮູ້ ຄືຫຍ້າແຫ້ວໝູ ຫຼືວ່າຮາກຫຍ້າຍຸບນີ້ອາດຈະຮູ້ແລ້ວ. ນີ້ຄືຫົວເອື້ອງ. ນີ້ຫົວເດີ ເດີນີ້ ອັນນີ້ຄືໃບຂອງເອື້ອງ ຫຼືວ່າລຳເອື້ອງເດີ. ໃຫ້ພີ່ນ້ອງ FC ໄດ້ເບິ່ງລະອຽດນຳກັນນີ້ ໃຫ້ພີ່ນ້ອງເດີ. ນີ້ໃບເປັນຊີ້ ລຳມັນກໍເປັນຊີ້ເດີພີ່ນ້ອງເນາະ. ນີ້ເປັນຫົວ ໃຫ້ພີ່ນ້ອງ FC ໄດ້ເບິ່ງນຳກັນນີ້. ສາມຢ່າງນີ້ ໂຕນີ້ກະປະມານໜຶ່ງກຳມືກໍໄດ້ພີ່ນ້ອງເນາະ ໜຶ່ງກຳມືຄືກັນ. ສາມຢ່າງນີ້ ສາມຢ່າງນີ້ມາປະສົມເຂົ້າກັນເນາະພີ່ນ້ອງເນາະ. ນີ້ ສາມຢ່າງນີ້ ທັງຫົວເອື້ອງ ທັງຫົວຫຍ້າແຫ້ວໝູ ທັງຮາກຫຍ້າຍຸບ ຢ່າງລະກຳມື ປະສົມເຂົ້າກັນ ແລ້ວໄປຕົ້ມເດີພີ່ນ້ອງເດີ ແລ້ວໄປຕົ້ມໃສ່ນ້ຳ 1 ລິດ ຕົ້ມປະມານ 15 ນາທີເດີພີ່ນ້ອງເດີ ຕົ້ມປະມານ 15 ນາທີ ແລ້ວມາກອງ ກອງໃຫ້ສະອາດນະ ຫາຜ້າກອງໃຫ້ສະອາດ ແລ້ວກິນແທນນ້ຳຕໍ່ເນື່ອງກັນ ກິນແທນນ້ຳຕໍ່ເນື່ອງກັນ 3 ວັນ ຫຼືວ່າ 3 ມື້ເດີພີ່ນ້ອງເດີ. ຄືຫົວເອື້ອງກຳມືໜຶ່ງ ຮາກຫຍ້າຍຸບກຳມືໜຶ່ງ ແລ້ວກໍຫົວຫຍ້າແຫ້ວໝູກຳມືໜຶ່ງ ຕົ້ມສາມເທື່ອ. ຕົ້ມສົມມຸດວ່ານ້ຳ 1 ລິດ ເທື່ອ ທີໜຶ່ງ 15 ນາທີແລ້ວ ມາເທື່ອທີສອງບາດນີ້ພີ່ນ້ອງເດີ. ເທື່ອສອງກໍນ້ຳ 1 ລິດຄືກັນ ຕົ້ມ 15 ນາທີຄືກັນ ໃຫ້ມັນ ແລ້ວມາຕອງເອົາອີກ. ເທື່ອທີສາມກໍນ້ຳ 1 ລິດ ນານ 15 ນາທີຄືກັນ ແລ້ວມາຕອງກິນແທນນ້ຳ. ຄັ້ງຕໍ່ໄປກໍເຮັດແບບນີ້ນະ. ຖືວ່າໃນໜຶ່ງຊຸດຕົ້ມສາມເທື່ອ ໃນນ້ຳ 3 ລິດ ແລ້ວແມ່ນພໍພີ່ນ້ອງເດີ. ກິນແທນນ້ຳສາມມື້. ມື້ທີສີ່ເຮົາໄປທຸລະເບົາວ່າຊັ້ນຊະ ມັນຈະຄ່ອຍໆສະຫຼາຍນິ້ວທໍ່ສົ່ງເຮົາອອກມາ. ບາງຄັ້ງກໍຈະຍ່ຽວອອກມາທາງປຸດເລີຍ. ຂໍອະນຸຍາດຊາວ FC ທັງຫຼາຍນະ ເວົ້າແບບອັນບ້ານໆເລີຍນະພີ່ນ້ອງເນາະ. ແມ່ນໄດ້ຜົນ ຖືວ່າບ່າວສີ ສີເມືອງລອງເບິ່ງແລ້ວ. ຂ້າພະເຈົ້າບ່າວສີ ສີເມືອງກໍເຄີຍຫາໃຫ້ເຂົາເຈົ້ານະ. ນີ້ ຂ້າພະເຈົ້າກໍໄດ້ສູດມາຈາກຜູ້ເຖົ້າເນາະ ຄົນແຕ່ກ່ອນທີ່ເພິ່ນບອກວິທີສະຫຼາຍນິ້ວທໍ່ສົ່ງ ທີ່ວ່າກິນນ້ຳ ກິນນ້ຳບໍ່ ນ້ຳສ້າງບໍ່ ບ້ານນອກບ້ານນາເຮົາຕີນຕາມອັນນັ້ນບໍ່ ບໍ່ສະອາດປານໃດຫັ້ນນະ ຫຼືວ່າເຮົາກິນນ້ຳລ້າງ ນ້ຳຫຍັງກໍຕາມພີ່ນ້ອງເນາະ ທີ່ວ່າມັນເປັນນິ້ວທໍ່ສົ່ງນະ ໂຕນີ້ຖືວ່າຊ່ອຍໄດ້ເດີພີ່ນ້ອງເດີ. ກໍຢາກໃຫ້ ຖ້າໃຜຢາກຮູ້ກໍໃຫ້ລອງເບິ່ງເດີພີ່ນ້ອງເດີ ວ່າມັນຈະໄດ້ຜົນແທ້ບໍ່ ຫຼືວ່າມັນເປັນນຳ ອັນນ່າ ໄອ້ຕາມສະພາບຂອງຮ່າງກາຍແຕ່ລະຄົນບໍ່ ຫຼືວ່ານັ້ນ ກໍບ່າວສີ ສີເມືອງລອງນຳໃຊ້ລອງເບິ່ງແລ້ວ ຖືວ່າໄດ້ຜົນ. ແຕ່ວ່າຊາວ FC ທີ່ເບິ່ງໃນຄລິບບ່າວສີ ສີເມືອງນີ້ ໄປນຳໃຊ້ວ່າຊິໄດ້ຜົນຫຼືບໍ່ ຍັງບໍ່ຮູ້. ຂ້າພະເຈົ້າກໍສ້າງເປັນຄລິບໃຫ້ເປັນວິທະຍາທານໃຫ້ຊາວ FC ໄປສຶກສາເບິ່ງ ແລະ ໄປທົດລອງເບິ່ງວ່າ ບາງຄັ້ງກໍຖືກກັບສະພາບຮ່າງກາຍຂອງແຕ່ລະຄົນກໍໄດ້ຜົນກໍມີນະ. ຂ້າພະເຈົ້າກໍຍັງບໍ່ຮູ້ຄືກັນ ເພາະວ່າຍັງ ກະຄົນທີ່ວ່າບ່າວສີ ສີເມືອງເອົາໃຫ້ເຂົາເຈົ້ານັ້ນນະ ເປັນຮາກຢາພື້ນເມືອງທີ່ບ່າວສີ ສີເມືອງປະສົມໃຫ້ເຂົາເຈົ້າ ກະຖືວ່າໄດ້ຜົນຫຼາຍຄົນ ສາມສີ່ຄົນແລ້ວນະ ສີ່ຫ້າຄົນນະ ປະມານນີ້ແຫຼະ. ຂ້າພະເຈົ້າກະເຄີຍໄດ້ເອົາໃຫ້ເຂົາເຈົ້າໄປຕົ້ມກິນວ່ານີ້ນີ້ນະ. ຂ້າພະເຈົ້າກໍຍັງບໍ່ເຄີຍຊິບອກສູດໃຫ້ໃຜໄດ້ຮັບຮູ້ ມີແຕ່ມື້ນີ້ບ່າວສີ ສີເມືອງໄດ້ມາເຮັດເປັນຄລິບໃຫ້ FC ໄດ້ຮູ້ນຳກັນວ່າ ແລ້ວກໍໄປສຶກສານຳກັນ ແລ້ວໄປທົດລອງເບິ່ງວ່າມັນຈະໄດ້ຜົນຄືບ່າວສີ ສີເມືອງຫາໃຫ້ເຂົາເຈົ້າບໍ່ນະ. ອັນນັ້ນ ຈັ່ງວ່າເຮັດໃຫ້ມັນເປັນຄລິບລະອຽດໃຫ້ພີ່ນ້ອງໄດ້ໄປທົດລອງເບິ່ງວ່າມັນໄດ້ຜົນແທ້ບໍ່ເນາະ. ບ່າວສີ ສີເມືອງເຄີຍນຳໃຊ້ມາກ່ອນແລ້ວ. ບ່າວສີ ສີເມືອງກໍເຄີຍກິນນ້ຳສ້າງຕາມທໍ່ຕາມຫຍັງ ຕາມບ້ານນອກບ້ານນາເຮົາເນາະ. ບ່າວສີ ສີເມືອງກໍຄົນບ້ານນອກຄົນໜຶ່ງນະ. ກະໃຜໄດ້ລອງໄດ້ເບິ່ງແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວສີ ສີເມືອງມີກຳລັງໃຈສ້າງຄລິບຕໍ່ໄປອີກເດີພີ່ນ້ອງເດີ ຊາວ FC ທັງຫຼາຍ. ຂໍຂອບໃຈເດີ.